ຕູ້ ເຈົ້າຄືບໍ່ໃສ່ສົ້ງຂາຍາວເລີຍ? ບໍ່ມັກ ໂອ້ຍ ຮ້ອນບໍ່ໄດ້ຂ້ອຍ ຄັນມັນອົບບໍ່ໄດ້ຂ້ອຍ ເຮັດວຽກແນວນີ້ຂ້ອຍມຸງຫຼັງຄາເຮືອນແດດກ້າໆ ກະຢ່າ. ເມຍເກົ່າຢູ່ເຊໂນຈົນເວົ້າ ໂອ້ ແດດຮ້ອນປານນີ້ກະຍັງບໍ່ນຸ່ງສົ້ງຍາວເນາະ ຂຶ້ນມຸງສັງກະສີເດ້ ເຮົາມັນບໍ່ເຄີຍ ບໍ່ເຄີຍແລ້ວ. ຄົນສາລະວັນເວົ້າມ່ວນເດ້ພີ່ນ້ອງເອີຍເນາະ. ເອົາ ກາບສະບາຍດີພີ່ນ້ອງ ສະບາຍດີ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ກໍມາພົບມາພໍ້ກັບພໍ່ຕູ້ນ້ອຍຄືເກົ່າພີ່ນ້ອງເອີຍເນາະ. ສະບາຍດີຕູ້. ສະບາຍດີ. ໂອ້ ຖືພ້າຂໍໄປຫຍັງອັນນີ້? ອ້າວ ຊິໄປຖາງປ່າຖາງດົງນີ້ແລ້ວ. ອໍ ປູກໄມ້ວິກ ປູກເຂົ້າ ປູກນ້ຳ. ຈູດເມື່ອວານນີ້ຄືໄໝ້ເບິດເລີຍນີ້ເນາະ. ໄໝ້ ບໍ່ໝົດປານໃດ ນີ້ຍັງເຫຼືອຢູ່ນີ້. ອໍ ຍັງມີຢູ່ເນາະ ເຮົາຄິດວ່າເບິດແລ້ວຊິດອກ. ໂອ້ ໝົດແຕ່ບ່ອນໝົດ. ກວ້າງຢູ່ເນາະ. ກວ້າງແລ້ວ ກວ້າງແລ້ວພີ່ນ້ອງເອີຍ ໄດ້ເຂົ້າຫຼາຍຢູ່ເຮົາວ່ານີ້ເນາະ. ໂອ້ ເພິ່ນວ່າສອງຜົວເມຍເຮົາກິນຮອດ 2 ປີ 3 ປີພຸ້ນ. ໂດຍ ຕູ້ ອັນນີ້ມັນຫຼາຍຄົນ. ເບິ່ງ ອັນໃດ ເອົາອີກແລ້ວ. ໜີບກ່ອນ. ຫ້ວຍ ຄະແນນກິນສອງຄົນນີ້ໄດ້ຮອດ 2-3 ປີພຸ້ນຕິ. ແນວມັນແຫຼະ. ອໍ ພີ່ນ້ອງເອີຍເນາະ. ອັນນີ້ມັນຄອບຄົວຫຼາຍຄົນ. ບໍ່ ມັນສ່ຳຮອດນາທົ່ງໜຶ່ງພຸ້ນນີ້ເນາະ. ເພາະວ່າມັນກວ້າງອີ່ຫຼີ. ຂ້ອຍເວົ້າໄດ້ເຮັກຕາປາຍ 2 ເຮັກຕາເນາະ. ແມ່ນ. ເຮັກຕາໜຶ່ງຊິມີຫຍັງ 100 ແມັດມົນທົນນະ. ພີ່ນ້ອງເອີຍເນາະ ພຸ້ນ ຕັ້ງແຕ່ຢູ່ເທິງພຸ້ນ ພຸ້ນ ຕັ້ງແຕ່ໝໍ້ໄມ້ມິກໂຕນັ້ນພຸ້ນ ແລ້ວກໍອ້ອມ ອ້ອມ ອ້ອມ ອ້ອມ. ພໍເຮົາບໍ່ໄດ້ລົງມາເບິ່ງຮອດພີ້ຫັ້ນນະ ເຮົາຄິດວ່າມັນບໍ່ໄດ້ກວ້າງປານໃດ. ໂອ້ ມາເບິ່ງເນາະ ຄືນນີ້ເຈົ້າກໍເກັບມ້ຽນຊ່ຳຊິເອົານີ້ນະ. ເກັບແລ້ວ ຈັກໜ້ອຍ ໄດ້ຫຼາຍປີເລີຍນີ້ນະ. ໃຫ້ຝົນຕົກກ່ອນ ໃຫ້ມັນເຊົາດຳ. ໃຫ້ມັນລ້າງເນາະ. ມັນລ້າງ. ປູກເຂົ້ານີ້ງາມ ກິ່ງມັນແລ້ວນີ້ ປູກໝາກແຕງ ໝາກໝູ່ເນາະ. ປູກໝົດ. ເຂົ້າໂພດ ເຂົ້າຫຍັງ ປໍ ພີ່ນ້ອງເອີຍເນາະ ດິນກໍງາມເລີຍເນາະ. ໂອ້ ໂອ້ ພ້າເຈົ້າຄົມເນາະ. ບາດດຽວແລ້ວສ່ຳນັ້ນນະ. ໂອ້ ນີ້ເປັນຮ່ອງເນາະ ນີ້ເນາະ. ຮ່ອງນ້ຳ ເຈົ້າໜ້ອຍນ້ຳ. ດຽວນີ້ຍັງມີນ້ຳຊຶມຢູ່. ແຕ່ພໍລາວຈັ່ງໄດ້ ນີ້ເມຍ ຂ້ອຍລົງມາອາບນ້ຳນີ້ແຫຼະນີ້. ເອີຍ ມາດຍ່າງກໍສ່ຳໄປຫຼຸດ ໃຫ້ຂ້ອຍຍ່າງທຽບກັບເຈົ້ານີ້ ຂ້ອຍສູ້ເຈົ້າບໍ່ໄດ້ດອກ. ໂອ້ ບໍ່ໃຫ້ສູ້. ບໍ່ໄຫວເລີຍ. ນີ້ ນ້ຳສ້າງຂ້ອຍຂຸດນີ້ ອາບນ້ຳຢູ່ນີ້. ໃສ? ນີ້. ເອົາ ອາບນ້ຳຢູ່ນີ້ບໍ່? ອາບຢູ່ນີ້ ໃຊ້ຢູ່ນີ້ ນ້ຳແຕ່ບໍ່ໄດ້ກິນ. ມັນຢາກເປັນລັກສະນະນ້ຳຄຳ ມັນກິນບໍ່ແຊບ. ໂອ້ ນີ້ ນີ້ ນ້ຳເນາະ. ມັນຍັງຊຶມຢູ່ເດ້ນ້ຳນີ້ ເຫັນບໍ່ນີ້? ບໍ່ ກ້ານຂຽດກາງຄືນບໍ່ມີບໍ່ນີ້? ໄດ້ ຫາກຂີ້ຄ້ານ ຂີ້ຄ້ານ ຂ້າຂີ້ຄ້ານ ພໍໄດ້ກິນຢູ່ ຄັນກ້ານກັນຫຍັງນີ້. ອໍ ນີ້ບ່ອນອາບນ້ຳ. ນີ້ອາບນ້ຳ. ອັນນີ້ບໍ່ ເຈົ້າຂຸດແມ່ນນະ? ຂ້ອຍນີ້ແຫຼະຂຸດ. ອອກຕະຫຼອດເດ້ນີ້ເນາະ. ອອກຕະຫຼອດແລ້ວ ມັນຊຶມມາຕະຫຼອດເດ້ຫັ້ນ ນ້ຳຄຳ ມັນລັກສະນະນ້ຳຄຳນະ ເຮົາກິນບໍ່ໄດ້ ມັນບໍ່ແຊບ. ອາບຢູ່ນີ້ເດີ. ນີ້ບ່ອນຂ້ອຍເຮັດໄວ້ເຄື່ອງໄວ້ຂອງນີ້ ຂອງຊິນເມຍກໍຍັງມີນະ. ເອົາໄວ້ໃຫ້ເມຍອັນພາດໄວ້ເນາະ. ອໍ ນ້ຳຄຳມີຕະຫຼອດເລີຍຢູ່ນີ້ເນາະ. ມີຕະຫຼອດແລ້ວ ມັນອອກຕະຫຼອດນີ້ ຊຶມ. ຂ້ອຍແຜນຂ້ອຍຍັງຊິເຮັດໜອງປານີ້ ຄັນມີເງິນມີຫຍັງນີ້ ຊິຕັນເຮັດໜອງປານີ້ ນີ້ໄດ້ເງິນນີ້ຕັນນັ້ນ. ໂອ້. ຕັນນີ້ເຮັດໜອງປານີ້ເນາະ ຄັກເນາະ. ມັນ ຍາມຝົນມັນຊິຢູ່ບໍ່ຕູ້? ຢູ່ ເຮົາປາກເປ່ງເຮົາໄຖຫຼາຍໆໂລດ ໃຫ້ມັນໄຫຼທາງນັ້ນໂລດ ບໍ່ໃຫ້ມັນໄຫຼທາງເຮົາ ມີແຕ່ນ້ຳອັ່ງຊື່. ຄັນເຈົ້າເຮັດປາກເປ່ງນ້ອຍນະບໍ່ຢູ່. ເອົາປາກເປ່ງໄປທາງໃດ? ເອົາ ຫ້ວຍ ເອົາໄປທາງນັ້ນແຫຼະ. ຂຸດ ເວລານ້ຳມາ ມັນມາແບບໃດ? ມາ ມັນກໍມານີ້ແຫຼະ ນ້ຳມານີ້ ມານີ້ ເຮົາຕັນນີ້ເນາະ. ນະ ນີ້ເຂົາເຮັດມັນບໍ່ຢູ່ນີ້ ເຂົາເຮັດເທື່ອໜຶ່ງແລ້ວ ບໍ່ຢູ່ແລ້ວ ມັນນ້ຳມັນມາແຮງເນາະ. ບໍ່ຢູ່ແລ້ວນີ້ ມັນບໍ່ໄດ້ເຮັດປາກເປ່ງເລີຍນີ້ ຊິມີ ນີ້ປາກເປ່ງມັນນ້ອຍໆ ສູງໆ ພຸ້ນ ມັນຈະໄປຢູ່ນີ້. ຈະໄປເຮັດຄັນຄູນ້ອຍ ຄັນຄູສ່ຳຄົນຍ່າງນະ ແຕ່ໄຖເບິ່ງແມ່ ຈະເອົາຈັກ 4-5 ແມັດ ຄັນຄູນີ້ ຈົກປາກເປ່ງກວ້າງໆ ພຸ້ນ ມັນຈະໄປຄາຫຍັງບໍ່ຢູ່ນີ້. ປາກເປ່ງເຮັດບ່ອນຫັ້ນເນາະ. ຫັ້ນ ເປ່ງໜ້ອຍດຽວໜຶ່ງຫັ້ນ ນ້ຳມັນຊິຢູ່ບໍ່ນີ້ ນ້ຳມັນໄຫຼແຮງນີ້. ບໍ່ ຄະແນນວ່າເຮັດສູງໆ ແລ້ວກໍເວລານ້ຳມາໃຫ້ມັນອອກໄປຮອດພຸ້ນເນາະ. ໃຫ້ມັນອອກພຸ້ນແລ້ວ ເຮັດໃຫຍ່ໆ ແດ່ເນາະ. ອັນນີ້ມັນນ້ຳລົງມາແຕ່ບ່ອນດຽວນີ້ ມັນບໍ່ໄປຮອດພຸ້ນ ມັນກໍທັງ ມັນຊຶມ. ມັນເນາະ ຄືວ່າຫັ້ນແຫຼະເນາະ. ໂອ້ ກະປອມຕູ້ ໂອ້ ໃສ? ກະປອມໂຕບັກໃຫຍ່ນີ້. ບໍ່ ເຮົາບໍ່ຢາກເດ້ກະປອມ ເຮົາເຫັນຫຼາຍ. ບໍ່ ບໍ່ ເຈົ້າບໍ່ຢາກບໍ່ກະປອມ? ບໍ່ ບໍ່. ນີ້ ທາງນີ້ແລ້ວ. ໂອ້ ນ້ຳມັນມີຕະຫຼອດປີຕະຫຼອດຊາດເລີຍຊະ. ມີຕະຫຼອດປີ. ນີ້ນະ ທາງນີ້ແລ້ວ ແຕ່ລະມື້ຫັ້ນ ທາງຫຼິ້ນອອກແຮງງານ. ຮອດໃສນີ້ນະ? ຮະ? ຂອງແມ່ເຖົ້າເຈົ້ານີ້. ພຸ້ນແຫຼະ ຈຳຮ່ອງພຸ້ນແຫຼະ. ຮ່ອງໃສ? ຮ່ອງພຸ້ນ ມີຮ່ອງອີກ. ສຸດພຸ້ນບໍ່? ເອີ ຈຳຂອງເຂົາພຸ້ນ ຕົວນັ້ນພຸ້ນ. ອໍ ນີ້ຂອງເຂົາຕົວນັ້ນລົງມາກໍມີຮ່ອງຢູ່ຫັ້ນນະ ເຮົາໄປກໍມີຮ່ອງ. ໂອ້ ຍັງເຫຼືອແຕ່ມຸມນີ້ເນາະ ເຈົ້າຍັງບໍ່ໄດ້ຖາງ ເນາະ. ນາງມຸມດຽວນີ້ແຫຼະນີ້. ທາງນີ້ປູກໄມ້ວິກ ພຸ້ນລະປູກເຂົ້າ. ອັນນີ້ຊິປູກໄມ້ມິກ. ເອີ ໄມ້ວິກ ເພາະມັນບໍ່ງາມເດ້ ເຂົາປູກເຂົ້າແຕ່ທາງເທິງພຸ້ນ. ປູກເຂົ້າຢູ່ເທິງພຸ້ນເນາະ. ເອີ ນີ້ໆ ຄານີ້ໄປນີ້ປູກ ທາງນີ້ນະບໍ່ປູກແລ້ວເຂົ້າ. ອໍ ເວລານ້ຳ ຝົນຕົກນ້ຳນີ້ຄືຊິລົງ ນ້ຳລົງຫັ້ນແລ້ວ ມັນນະລົງມາແຕ່ພຸ້ນນະ ລົງຫັ້ນ. ນັ້ນແຫຼະມັນຈັ່ງບໍ່ຢູ່ ເຈົ້າເຮັດແບບນີ້ນີ້ບໍ່ຢູ່. ຄັນຂ້ອຍເຮັດເບິ່ງແມ່ບໍ່ຢູ່ນີ້ ນີ້. ເຈົ້າຊິເຮັດບໍ່? ເອີ ອໍ ຄັນຂ້ອຍເຮັດຫວາ ຂ້ອຍມີທຶນກ່ອນ ຂຸດນີ້ກໍບໍ່ໄຫວແລ້ວ. ຈ້າງຄົນເຮັດເອົາລົດເນາະ. ລົດເຂົາຫັ້ນຈັກ 4-5 ລ້ານນີ້ ສົມມຸດນີ້ ເຂົາເຮັດໃຫ້ນີ້ ເຂົາຕັນໃຫ້ ເຂົາຖອຍໃຫ້ຄັກ. ເຮັດຄູນີ້ ໂຕນີ້ໃຫຍ່ໆນີ້ ເຂົາຢຽບໄປຢຽບມານີ້ມັນແໜ້ນນີ້ ເຮັດປາກເປັງພຸ້ນອີກ ໃຫຍ່ໆອີກ ມັນນ້ຳມານີ້ມັນໄຫຼທາງນັ້ນ ທອດ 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 ມັນກໍບໍ່ດັນ. ເຮັດໄດ້ນີ້ ພີ່ນ້ອງເອີຍເນາະ ເຂົາເຈົ້າເຮັດບ້ານມ້ຽນນະ. ພໍ່ເຖົ້າເຮັດບໍ່ຢູ່ ພວກບໍ່ມີລະດັບ ເຂົາເຮັດ. ນ້ຳມາແຕ່ພຸ້ນເນາະ ລົງມາ ລົງມາພີ້ ລົງມາພີ້ ແລ້ວກໍໄຫຼໄປພຸ້ນເນາະ. ປະຕູນ້ອຍ ພີ່ນ້ອງເອີຍເນາະ. ແດດໆ ກໍມາຖາງປ່າ ຖາງແລ້ວ ແຮງໆ ອີ່ຫຼີ. ຄົນຂະຫຍັນ ຂະຫຍັນ ສະເພາະອັນເດັກນ້ອຍເຂົາເຈົ້າຈັ່ງຢາກໄດ້. ກາຍມັນໄດ້ແລ້ວ ເຂົາເອົາແລ້ວດຽວນີ້ ບໍ່ແມ່ນເຂົາຢາກ ເຂົາເອົາແລ້ວ. ເປັນສາມີແລ້ວເນາະ. ເອີ ແມງແຄງບໍ່ມີບໍ່ຕູ້ທາງນີ້? ມີ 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 ບາງບ່ອນມີເດ້. ເອີ ຢູ່ນຳກົງໄມ້ອັນນີ້ ສີ່ຫ້າໂຕກໍມີບາງບ່ອນ. ອັນນີ້ບໍ່ເຫັນແລ້ວ ຈັກມັນໄປໃສໝົດ. ບໍ່ ເຮົາຢາກຮູ້ວ່າເຂດນີ້ມີບໍ່ອຶ່ງ? ອຶ່ງກໍມີ ບໍ່ຫຼາຍ ມີ ຮ້ອງ ຍິນມັນຮ້ອງຢູ່. ເອີ ຫາກບໍ່ຫຼາຍ ພໍແຕ່ໄດ້ຍິນ. ບໍ່ ເວລາຝົນຕົກນີ້ ເຂົາວ່າຈະວ່າມີບໍ່ຈັກແຖວນີ້ ແຖວຮ່ອມໝ່ອງເຮືອນເຈົ້ານີ້. ເອີ ມີ ແຕ່ວ່າອຶ່ງນັ້ນ ອຶ່ງບໍ່ຮ້ອງ ອຶ່ງ ເຂົາຮ້ອງອຶ່ງກຶກ. ເຮົາຈູດໄຮ່ນັ້ນ ດຽວເຮົາໄປກ້ານໄດ້ນຳໄຮ່ຫັ້ນ ພໍໄດ້ກິນ. ບໍ່ ອຶ່ງອັນນັ້ນໃດ໋. ອຶ່ງປາກຶກບໍ່? ເອີ ມັນບໍ່ຮ້ອງເດ້ ເຂົາຮ້ອງອຶ່ງກຶກ. ກໍອຶ່ງກໍມັນຮ້ອງໄດ້ແລ້ວ ມັນບໍ່ຮ້ອງເດ້ ອຶ່ງອອກນຳໄຮ່ນະ. ມັນມີເດ້ ມັນມີປະເພດແບບວ່າໂຕທີ່ວ່າ ເອີ ມັນເປັນອຶ່ງຫັ້ນນະ. ເຮົາກໍບໍ່ຮູ້ຈັກ ເຂົາວ່າ ເຂົາບົດບາດເຂົາຮ້ອງອຶ່ງກຶກ. ບໍ່ ໄປເອົາກ້ານອຶ່ງກຶກໄວ້ວ່າ ຝົນຕົກໃໝ່ເດ້. ໂອ້ຍ ໂອ້ຍ ຕາຍ ໂທດ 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 ເນາະ. ເອີ ເບິດບ້ານເຂົາເຈົ້າຊິຮ້ອງອັນອຶ່ງກຶກເນາະ. ພີ່ນ້ອງເອີຍເນາະ ຕູ້ເຈົ້າຄືບໍ່ໃສ່ສົ້ງຂາຍາວເລີຍ? ບໍ່ມັກ ໂອ້ຍ ຮ້ອນບໍ່ໄດ້ຂ້ອຍ ຄັນມັນອົບບໍ່ໄດ້ຂ້ອຍ ເຮັດວຽກແນວນີ້ຂ້ອຍມຸງຫຼັງຄາເຮືອນແດດກະກ້າກະຢາ. ເມຍເກົ່າຢູ່ເຊໂນຈົນເວົ້າ ໂອ້ ແດດຮ້ອນປານນີ້ກະຍັງບໍ່ນຸ່ງສົ້ງຍາວເນາະ ຂຶ້ນມຸງສັງກະສີເດ້. ເຮົາມັນບໍ່ເຄີຍ ບໍ່ ບໍ່ເຄີຍແລ້ວ. ຄົນສາລະວັນເວົ້າ ຄືວ່າມ່ວນ ພີ່ນ້ອງເອີຍເນາະ. ເວົ້າຈະຄ້າຍໆຄືຄົນຢູ່ຝັ່ງໄທຫັ້ນນະ ຄົນອີສານຫັ້ນແຫຼະພີ່ນ້ອງ. ອີສານບໍ່? ຄົນອີສານບ້ານເຮົານີ້ເວົ້າມ່ວນເນາະ. ເຂົາວ່າຂ້ອຍຄົນຊຳເໜືອໃດ໋. ບໍ່? ຄືຊຳເໜືອປາກວ່າ. ອ້າວ ແມ່ນເດ້ ຂ້ອຍວ່າຄົນສາລະວັນເດ້. ເມຍເພິ່ນກໍຈັກໄປທາງໃດເນາະ? ເຂົ້າໃນບ້ານພຸ້ນ. ເມຍເຈົ້າໃດ໋? ແມ່ນນະ ມັນຈັບໂທລະສັບ ໂທລະສັບມັນມີໄຟແລ້ວມັນຈັບໂລດແຫຼະ. ໂທລະສັບມີໄຟແລ້ວກໍໄປແລ້ວຕິ? ໄປແລ້ວ ໄປຫາຫຼິ້ນຫາແອ່ນນຳໝູ່. ຄົນບໍ່ຊູຢູ່ເຮືອນນະ. ເມື່ອວານລາວເກັ່ງເດ້ ເມື່ອວານເນາະ. ເກັ່ງແລ້ວວານນີ້ ຈູດປ່າເອີຍ. ຈູດປ່າ ຈູດໄຮ່ ຈູດກອງຫາດ ກອງນັ້ນກອງນີ້ ພີ່ນ້ອງເນາະ. ແຕ່ເຊົ້າເຈົ້າກໍມາເຮັດບໍ່ນີ້ ຫຼືແນວໃດ? ເຊົ້ານີ້ເຮັດໜ້ອຍໜຶ່ງນີ້ ນີ້ ໃຊ່ ມັນວຽກຫຼາຍເດ້ ໂຕນີ້ເດ້ນີ້. ບໍ່ມີເນາະ. ເອີ. ວຽກຫຼາຍພວກຂ້ອຍ ໄປຫາຕຶກເບັດຕຶກກ້າງມາແຕ່ຢາມເບັດ ຢາມນັ້ນມາ. ຢາມເບັດຢູ່ໃສ? ຢູ່ໃສ ໝ່ອງໄປໃສ່ເບັດ? ນີ້ແຫຼະ ຮ່ອງນີ້ແຫຼະ ມັນຢູ່ລຸ່ມຢູ່ນ້ຳ. ມີນ້ຳ ຮ່ອງ ມີນ້ຳ ມີວັງເຂົາ ເຂົາຕັນພາຍເທົ່ານັ້ນ ເຂົາບໍ່ທັນປ່ອຍປາ. ອໍ ເຈົ້າກໍໄດ້ຢູ່ບໍ່ປາ? ໂອ້ຍ ມື້ນັ້ນໄດ້ສາມສີ່ໂຕເດ້ ປາດຸກສ່ຳແຂນສ່ຳນີ້. ອໍ ມີປາດຸກໂຕໃຫຍ່ເດ້ ປາດຸກນະ ປາຄໍ່ໂຕໜຶ່ງກໍສ່ຳແຂນ ປາດຸກສອງໂຕ. ປາດຸກນານີ້ບໍ່? ເອີ ປາດຸກນາ ປາດຸກທຳມະຊາດ. ອໍ ຫາກໂຕໃຫຍ່ ໂຕບັກໃຫຍ່ເລີຍ. ເຮົາອອກກົວປາດຸກພັນເລີຍ ມາເມຍທອດ. ແຊບໄດ໋ປາດຸກນາເນາະ. ເມຍທອດກິນເດ້. ບໍ່ ມັນທອດ. ເມຍເຈົ້າກໍເຮັດກິນເປັນບໍ່? ເປັນ ເປັນຢູ່. ແຕ່ວ່າສ່ວນໃຫຍ່ ແຕ່ວ່າມີແຕ່ເຈົ້າເຮັດໃຫ້ລາວກິນ. ລາວກໍເຮັດເປັນຢູ່ເນາະ. ມື້ເຊົ້ານີ້ຂ້ອຍກໍຄາໜຶ້ງເຂົ້າແດ່ ກໍມາໜຶ້ງເຂົ້າ ລາວໄປຊັກເຄື່ອງ. ລາວຮ້ອງເຈົ້າແນວໃດຫະ? ຮະ? ອັນນີ້ ເຖົ້າ ເຖົ້າ ເຖົ້າເອີຍ ເຖົ້າເອີຍ. ຮ້ອງເຖົ້າເອີຍບໍ່? ມັນເອີ້ນເຊົ້ານີ້ ໃຜນັ້ນໂທມາ ເຖົ້າເອີຍ ເຖົ້າເອີຍ ແມ່ນຫຍັງ? ອໍ ກໍມີໝູ່ໂທມາ ຮ້ອງເຖົ້າ ໝົດບ້ານນີ້ຮ້ອງເຖົ້ານະ. ເອີ ເຂົາຮ້ອງ ຮ້ອງເຖົ້າເນາະ. ເຖົ້າ. ແລ້ວວ່າຮ້ອງອ້າຍຊັ້ນເນາະ. ບໍ່ ຮ້ອງແນວໃດກໍໄດ້. ຮ້ອງເຈົ້າ ຮ້ອງຂ້ອຍກໍໄດ້. ຕົກລົງວ່າເຈົ້າອາຍຸເທົ່າໃດຕູ້? 75. ແຕ່ວ່າເຈົ້າວ່າ 65. ອໍ ຜິດ ຕອນນັ້ນປະຫວັດ ມັນຢູ່ໃນປະຫວັດເຮົາແຫຼະ. ປະຫວັດແຕ່ງງານກໍ 75 ປະຫວັດເຂົ້າທະຫານກໍ 75. ຕອນນີ້ນະເຈົ້າອາຍຸ 75 ປີບໍ່? ອໍ ເວົ້າຜິດຊື່ວ່າມື້ນັ້ນ. ຫ່າງກັນກັບເມຍຫຼາຍເທົ່າເລີຍເນາະ. ສາມເທົ່າໂຫຈັກ. ບໍ່ຮອດຕິ ສາມ ສອງ ສີ່ ຫົກ ສອງເທົ່າ. ສອງເທົ່າບໍ່? ເມຍ 16. ເອົາ ຈັກເທື່ອ 16. ຈັກເທື່ອ 16 ຍັງເປັນ 75. ໄລ່ເບິ່ງມັນມາ ໄລ່ເທົ່າຢູ່ຫັ້ນແຫຼະ. ຫຼາຍຢູ່ດອກ. ເອີ. ເບິ່ງລາວກໍຄືບໍ່ຄືຄົນຮອດ 75 ນີ້ແຫຼະພີ່ນ້ອງ ພໍ່ຕູ້ນ້ອຍນີ້. ລີໄດ້ຕູ້ ເຈົ້າຄືຍັງໜຸ່ມຢູ່ໃດ໋. ຈັ່ງວ່າຫຼາຍຄົນກໍເວົ້າ ໄທບ້ານ. ເຈົ້າເຫັນບໍ່ຕູ້ພາຍ? ຢູ່ໃສ? ຕູ້ພາຍມີເມຍເດັກ. ບໍ່ທັນເຫັນນະ ຢູ່ບ້ານໃດ. ອາຍຸ 70. ເມຍເດັກຄືກັນ. ແມ່ນ ຕອນນີ້ເພິ່ນເລີກກັນແລ້ວ. ເມຍລາວກໍ 16 ຄືກັນກັບເມຍເຈົ້ານີ້ແຫຼະ. ຢູ່ນຳກັນປະມານ 2-3 ປີນີ້ແຫຼະ. ເລີກແລ້ວ? ແມ່ນ. ອ້າວ ຄືເລີກ? ອ້າວ ຢູ່ນຳກັນບໍ່ໄດ້ນີ້ແຫຼະ. ຈັກວ່າທຳງານເຂົາບໍ່ໄດ້ຈັກ. ບໍ່ເຂົ້າໃຈກັນຮະ. ເນາະ ຂ້ອຍຢ້ານທຳງານເຂົາບໍ່ໄດ້. ຈັກແລ້ວ ອີ່ຫຼີເດ້ ພວກໄວລຸ້ນເຂົາ. ເອົາເມຍເດັກນີ້ອັນຕະລາຍໄດ໋ ເຮັດວຽກເຮັດງານໃຫ້ເພິ່ນບໍ່ໄດ້ນີ້. ເຮັດວຽກບໍ່ໄດ້ ເຮັດວຽກສ່ວນຕົວກໍບໍ່ໄດ້ ເຮັດວຽກທຳມາຫາກິນການຢູ່ກໍບໍ່ໄດ້. ຮະ? ລາວເຮັດວຽກນີ້ແບບ ໂອ້ ໄວລຸ້ນນີ້ສູ້ລາວບໍ່ໄດ້ ໄປກ່ຽວເຂົ້າກ່ຽວຫຍັງນີ້ຍອມຮັບເລີຍ ແບບວ່າ ປໍ ກ່ຽວເຂົ້າໄວ. ເທົ່ານັ້ນນະ? ແມ່ນ. ດຳນານີ້ກໍດຳກາງຄືນໂລດ. ໂອ້ ໂອ້ ເຮົາວ່າແບບສຸດຍອດເລີຍລາວເຮັດ ຄືເຈົ້ານີ້ແຫຼະ. ບັດຢ້ານໂຕນັ້ນຫັ້ນບໍ່ເກັ່ງ ຢ້ານໂຕນັ້ນບໍ່ເກັ່ງ ເຂົາຢູ່ບໍ່ໄດ້ເດ້. ໂອ້ ເຈົ້າເວົ້າລາວວ່າຫົກເຈັດເທື່ອພຸ້ນ. ອ້າວ ມັນຄືປາຊັ້ນ ຢ້ານໜັກໂພດບໍ່? ຫຼືວ່າໜັກໂພດບໍ່? ຈັກແລ້ວ ເຮົາກໍບໍ່ຮູ້. ຢ້ານໂຕນັ້ນແຫຼະ. ຄົນເຮົາຄັນມີຄວາມສຸກໝົດທຸກດ້ານ ແລ້ວຊິປະກັນໄດ້. ຄືເມຍເຮົາ ບາງທີອາດຊິແບບຮອດມື້ມັນແລ້ວລະຫວາ ບາງທີເພິ່ນຢູ່ນຳກັນບໍ່ໄດ້ເດ້ຕູ້. ຈັ່ງວ່ານີ້ແຫຼະ. ພີ່ນ້ອງເອີຍເນາະ. ແບບວ່າການໃຊ້ຊີວິດກໍ ມັນກໍໄວລຸ້ນກັບຜູ້ເຖົ້າເນາະພີ່ນ້ອງ ບາງທີອາດຊິແບບ ມັນບໍ່ເຂົ້າກັນເນາະ ເດັກນ້ອຍເອົາແຕ່ໃຈແດ່ແບບນີ້ນະ. ມັນບໍ່ເຂົ້າກັນເດ້ເນາະ. ເຮົານະປັບໄດ້ເຮົາ. ຄືເຈົ້ານີ້ກໍທຳມະດາເນາະເຈົ້າເນາະ. ບໍ່ໄດ້ວ່າຊິອັນນັ້ນ ຊີວິດເພິ່ນກໍຢູ່ນຳກັນກໍຊິເຂົ້າ 2 ປີແລ້ວເດ້ນີ້ ເພາະວ່າເດືອນ 4 ລາວວ່າລາວແຕ່ງງານຫັ້ນນະ ແມ່ນບໍ່? ເນາະ 2 ປີນີ້ແຫຼະເນາະ. 2 ປີແລ້ວ. ບາງຄົນກໍວ່າ ເອີຍ ຢູ່ນຳກັນບໍ່ດົນດອກ. ໂອ້ຍ ພີ່ນ້ອງເນາະ ເພິ່ນມັກຮັກແພງກັນ ເພິ່ນກໍຕ້ອງຢູ່ນຳກັນດົນຢູ່ແລ້ວ. ນີ້ກວ່າລາວຖາງປ່າ ແມ່ນເບິດບໍ່ຕູ້? ເຈົ້າຖາງໝົດບໍ່ນີ້ນະ? ແມ່ນລະ. ບໍ່ ເຈົ້າຖາງກັບລຸງເຈົ້າ ແລະ ພໍ່ເຖົ້າແມ່ເຖົ້າ. ພໍ່ເຖົ້າບໍ່ໄດ້ຖາງນຳ ແມ່ເຖົ້າກັບລຸງກັບເມຍຂ້ອຍເທົ່ານັ້ນ. ບໍ່ ຖາງຈັກມື້ນີ້ ໃຊ້ເວລານີ້? ປະມານອາທິດໜຶ່ງ. ອາທິດໜຶ່ງບໍ່ນີ້ນະ? ເອີ. ອໍ ເຮັກຕາ 2 ເຮັກຕາບໍ່ຈັກນີ້ເນາະ. ໝ່ອງນັ້ນແຫຼະ. ອໍ 6 ໄລ່ 12 ໄລ່ 12 ໄລ່ກວ່າໆເລີຍເນາະ. ຄະແນນວ່າ 2 ເຮັກຕາກໍໄດ້. ປາດໂທ້ ແນມສຸດແສງຕາເລີຍພີ່ນ້ອງເນາະ. ພຸ້ນ ແນມໄປຜູ້ເຮືອນລາວຢູ່ພຸ້ນເນາະ ແນມໄປຂະມິ້ນຢູ່ພຸ້ນ. ຕົ້ນໄມ້ໃຫຍ່ກໍປະໃຫ້ມັນເປັນຮົ່ມເນາະ. ເອີ ບໍ່ທາງມັນແລ້ວຕົ້ນໄມ້ ໃຫຍ່ ແນ່ແຕ່ຕົ້ນໄມ້ມັນບໍ່ໄດ້ອັນນັ້ນເນາະ. ມັນເປັນຕົ້ນໄມ້ນ້ອຍໆ ນ້ອຍໆ ນ້ອຍໆເນາະ. ມັນບໍ່ມີໄມ້ຊຳຄາຊຳແຂງ ແລ້ວມັນທາງສະບາຍ. ທາງແບບຄືແບບນີ້ແຫຼະ ແລ້ວກໍທາງໄປ ຖິ້ມໄປເນາະພີ່ນ້ອງ. ຄ່ອຍທາງໄປ ຈັກໜ້ອຍກໍແລ້ວ ຍັງເຫຼືອແບບ ຍັງເຫຼືອຢູ່ມຸມດຽວນີ້ແຫຼະເນາະ. ມຸມນີ້ນະຄືແບບຊິເອົາໄວ້ປູກອັນນັ້ນເນາະ ປູກໄມ້ວິກ ປູກໄມ້ມິກພີ່ນ້ອງເນາະ. ພັນມັນກໍໄປຊື້ເອົາບໍ່ ຫຼືວ່າຈັ່ງໃດ? ອັນນ່າ ຮັບເອົາຂອງຈີນ. ເອີ ຮັບເອົາຈີນ ຂາຍໃຫ້ຈີນ ບໍ່ໄດ້ຊື້. ອໍ ຮັບເອົາຂອງເພິ່ນແລ້ວກໍຂາຍໃຫ້ເພິ່ນ. ເອີ ຈະເປັນດິນເຮົາ. ຮັບເອົາເບ້ຍເພິ່ນ ປູກດິນເຮົາ ເອົາເບ້ຍເພິ່ນ ປູກດິນເພິ່ນ ຂາຍໃຫ້ເພິ່ນ. ເອີ ເຮົາຢາກຮູ້ວ່າຂາຍແບບໃດຕຸ ຂາຍເປັນ ຂາຍເປັນໂຕນໃດ໋. ຂາຍເປັນໂຕນບໍ່? ບັດມັນໃຫຍ່ລະ ເປັນໂຕນ ຈັກໂຕນໜຶ່ງເທົ່າໃດລະ ຄ້າຍໆກັນ ມັນກໍມີຂຶ້ນມີລົງຄືກັນ ໄມ້ວິກ. ເບ້ຍມັນເພິ່ນໃຫ້ ເບ້ຍມັນເພິ່ນໃຫ້ແຫຼະ. ຮອດຍາມແລ້ວປຸ໋ຍມັນເພິ່ນໃຫ້. ເງິນບົວລະບັດລະເພິ່ນໃຫ້ ປີໜຶ່ງເທົ່າໃດລະກໍບໍ່ຮູ້ ອີງຕາມເຮັກຕາຄືກັນ. ອໍ ແມ່ນບໍ່? ເອີ ເງິນຈີນໃຫ້ຫັ້ນ ເຈົ້າບົວລະບັດຮັກສາມັນຫັ້ນນະ. ແບບນັ້ນເນາະ. ເອີ ເບ້ຍຂອງມັນ ແຕ່ດິນເຈົ້າ. ອໍ ເຈົ້າຂາຍເປັນເງິນ ເປັນເງິນເຈົ້າ. ແບບນັ້ນ. ເອີ ນີ້ເຂົາຈັ່ງເຮັດ. ຜູ້ໃດມີດິນລະ ເນາະ. ເອີ ເກັ່ງໆໆ ພີ່ນ້ອງ ພໍ່ຕູ້ນ້ອຍ ຍອມຮັບເລີຍ ແດດກະລຸຍ ທາງປ່າຂະໜາດເລີຍເນາະ. ເອົາ ໂອເຄ ພີ່ນ້ອງເອີຍເນາະ ຕອນນີ້ກະຮ້ອນແຮງແລ້ວພີ່ນ້ອງ ໃຫ້ຕູ້ລາວພັກກິນນ້ຳກ່ອນຈັກເລັກຈັກນ້ອຍເນາະພີ່ນ້ອງເນາະ. ດຽວລາວຊິມາລຸຍໃໝ່ລາວວ່າ ພີ່ນ້ອງເອີຍເນາະ. ໂອ້ ເຊົ້ານີ້ກໍທາງໄດ້ບັກຫຼາຍໜຶ່ງ ມຸມນີ້ພີ້ເລີຍພີ່ນ້ອງພີ້. ໂອ້ ຟາກນັ້ນເປັນຂອງເຂົາເຈົ້າເນາະ ຕູ້ເນາະ. ຂອງເຂົາເຈົ້າ ດິນເຂົາເຈົ້າ. ນີ້ ມື້ເຊົ້ານີ້ເພິ່ນກໍທາງຢູ່ມຸມນີ້ພີ່ນ້ອງເນາະ. ຍັງເຫຼືອໄປຫັ້ນແຫຼະເນາະ. ຂະຫຍັບໄປໝ່ອງຫັ້ນໜ້ອຍໜຶ່ງເນາະ ຕູ້ເນາະ. ເອີ ຍາມແລງໆ ເພິ່ນກໍຊິມາລຸຍໃໝ່ພີ່ນ້ອງເອີຍ. ນີ້ ມຸມນີ້ລາວທາງໃຫ້ມັນຍຸບ ແລ້ວກໍໄຟຕ່ອຍໃສ່ບາດຈູດພີ່ນ້ອງເອີຍເນາະ. ເກັ່ງ ສົມຊື່ວ່າໄດ້ເມຍນ້ອຍອີ່ຫຼີລໍນີ້ ສົມຊື່ວ່າໄດ້ເມຍເດັກພີ່ນ້ອງເອີຍເນາະ. ພໍ່ຕູ້ນ້ອຍເນາະ. ຈົບບໍ່? ຄົນແຕ່ກີ້ແຕ່ກ່ອນ ໂອ້ຍ ສຸດຍອດເລີຍເນາະ ເກັ່ງແຮງ ແຂງແຮງ ທະຫານເນາະ. ແຕ່ກີ້ຄືແບບເພິ່ນກໍໄປຊ່ອຍປະຊາຊົນໄດ໋ນີ້ ແນວມັນ ກ່ຽວເຂົ້າກ່ຽວນ້ຳ ປະຊາຊົນ ດຳໄຮ່ດຳນາ ມີແຕ່ທະຫານແລ້ວ ຊ່ວຍເຫຼືອປະຊາຊົນ ດຳໄຮ່ດຳນາເນາະ ຊ່ວຍຫຼາຍໆຢ່າງເລີຍ ເຮັດເຮືອນເຮັດຊານ ໂດຍ ເຮັດໝົດ ໂດຍ ໂຕ້ໄປແລ້ວເດີ ໂຕ້ເດີ ຢູ່ດີມີແຮງເດີ ຈ້າ ສະບາຍດີເດີ ຢູ່ດີມີແຮງ ສະບາຍດີ ໂດຍ ໂດຍ ພີ່ນ້ອງເອີຍເນາະ.